ສູນປ້ອງກັນ ແລະ ກັກກັນພືດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ໄດ້ລົງຢ້ຽມຢາມແປງສາທິດການປ້ອງກັນ ແລະ ຈຳກັດສັດຕູພືດຂອງສາລີ ປະເພດປະສົມປະສານ ທີ່ບ້ານໂນນຊາຍ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການນຳພາຂອງທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ, ທ່ານ ເຊີນ ຈີຢິນ ຮອງຫົວໜ້າສະຖາບັນປ້ອງກັນພືດຂອງສາທາລະນະລັດປະຊາຊົນຈີນ. ພ້ອມນີ້ ມີຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການເຮັດແປງສາທິດໃນການປ້ອງກັນ ແລະ ກຳຈັດບົ້ງ, ແມງໄມ້ ແລະ ສັດຕູພືດທີ່ມາທຳລາຍສວນສາລີຂອງຊາວກະສິກອນ ເພື່ອສາທິດ ແລະ ທົດລອງການນຳໃຊ້ IPM ເຂົ້າໃນການປ້ອງກັນ ແລະ ກຳຈັດສັດຕູພືດແບບປະສົມປະສານຂອງສວນສາລີ ແລະ ເພື່ອເປັນການທົດແທນການນຳໃຊ້ສານເຄມີ, ຫາທາງອອກຊ່ວຍຊາວກະສິກອນໃນການປ້ອງກັນ ແລະ ກຳຈັດສັດຕູພືດຂອງສວນສາລີ ເຊື້ອຊີວະວິທະຍາ BT ແລະ ເມຕາໄຮຊິນ ເປັນສະໝຸນໄພທີ່ສະຖາບັນປ້ອງກັນພັນພືດຂອງ ສປ ຈີນ ຄົ້ນຄວ້າ ແລະ ທົດລອງການນຳໃຊ້ເຫັນໄດ້ວ່າໄດ້ຮັບປະສິດທິຜົນເປັນຢ່າງດີ ໃນການກຳຈັດແມງໄມ້, ສັດຕູພືດ ແລະ ບົ້ງຝູງສາລີ ໄດ້ເປັນຢ່າງດີທີ່ສາທາລະນະລັດປະຊາຊົນຈີນ ຈຶ່ງຢາກມາທົດລອງກັບຊາວກະສິກຳຂອງ ສປປ ລາວ ເພາະເຊື້ອດັ່ງກ່າວບໍ່ມີອັນຕະລາຍໃດຕໍ່ຄົນ ແລະ ສັດພືດ. ຜ່ານການເຮັດທົດລອງເຫັນໄດ້ວ່າ ສວນທີ່ເຮັດການທົດລອງຜ່ານການນຳໃຊ້ເຊື້ອຊີວະພາບວິທະຍາ BT ແລະ ເມຕາໄຮຊິນ ເຫັນໄດ້ວ່າ ສາມາດຄວບຄຸມບົ້ງຝູງສາລີໄດ້ເຖິງ 82 ສ່ວນຮ້ອຍ. ດັ່ງນັ້ນຈຶ່ງສາມາດສະຫຼຸບໄດ້ວ່າ ການນຳໃຊ້ເຊື້ອຊີວະວິທະຍາມີປະສິດທິພາບ ແລະ ໄດ້ຮັບປະສິດທິຜົນສູງ, ສາມາດນຳໃຊ້ທົດແທນສານເຄມີທີ່ເປັນອັນຕະລາຍຕໍ່ຊາວກະສິກອນ ແລະ ຜູ້ບໍລິໂພກໄດ້. ຫຼາຍພາກສ່ວນສືບຕໍ່ໃຫ້ການຊ່ວຍເຫຼືອແກ່ຜູ້ປະສົບໄພທຳມະຊາດ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊັ່ນ ສະມາຄົມການສຶກສາພາກເອກະຊົນ ໄດ້ຮ່ວມແຮງຮ່ວມໃຈໃນທົ່ວປະເທດ ລະດົມທຶນຊ່ວຍເຫຼືອ 326 ຄອບຄົວຂອງໂຮງຮຽນພາກເອກະຊົນ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງລະດົມໄດ້ທັງໝົດ 100 ລ້ານກີບ. ນອກນີ້, ກົມສື່ມວນຊົນ ປກສ ກໍໄດ້ລົງຢ້ຽມຢາມໃຫ້ກຳລັງໃຈແກ່ນາຍ ແລະ ພົນຕຳຫຼວດທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ການລົງຢ້ຽມຢາມຄັ້ງນີ້ແມ່ນສະແດງໃຫ້ເຫັນເຖິງສະພາບຄວາມເສຍຫາຍຂອງເຮືອນຊານ ແລະ ຊັບສິນຂອງພະນັກງານ, ນາຍ ແລະ ພົນຕຳຫຼວດ ທີ່ຖືກພາຍຸພັດຖະຫຼົ່ມ, ເຮັດໃຫ້ຫຼັງຄາເຮືອນໄດ້ຮັບຄວາມເປ່ເພເສຍຫາຍຢ່າງໜັກໜ່ວງ. ທັງນີ້ກໍເພື່ອເປັນການຢ້ຽມຢາມຖາມຂ່າວ, ແບ່ງເບົາຄວາມທຸກໂສກ, ຄວາມຫຍຸ້ງຍາກ ແລະ ສະແດງເຖິງຄວາມເປັນຫ່ວງເປັນໃຍຂອງຂັ້ນເທິງ, ໂດຍສະເພາະແມ່ນກົມສື່ມວນຊົນທີ່ມີຕໍ່ນາຍ ແລະ ພົນຕຳຫຼວດຂອງຕົນ. ນອກນັ້ນ, ຍັງໄດ້ມອບວັດຖຸປັດໄຈຈຳນວນໜຶ່ງ ທີ່ໄດ້ຮັບຈາກການປຸກລະດົມຂອງບັນດາບໍລິສັດ ແລະ ພະນັກງານ, ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນ ເພື່ອສົມທົບເປັນການສ້ອມແປງທີ່ພັກອາໄສ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ນອກຈາກນັ້ນ, ໃນວັນທີ 31 ມີນາ 2026 ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ສົມທົບກັບສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ, ຄະນະຊາວໜຸ່ມດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກຊາວໜຸ່ມນະຄອນຫຼວງວຽງຈັນ, ເມືອງ, ພະແນກການ, ໂຮງຮຽນ, ສຳນັກງານ, ຫ້ອງການ, ອົງການ ແລະ ຊາວໜຸ່ມບ້ານໃນນະຄອນຫຼວງວຽງຈັນ ລົງຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດໝາກເຫັບຕົກໃສ່ຫຼັງຄາເຮືອນ ເຂດບ້ານໃໝ່ ແລະ ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງໄດ້ມອບນ້ຳດື່ມຈຳນວນ 100 ແພັກ, ໝີ່ 1 ແກັດໃຫຍ່, ຊ່ວຍຈັດສັນການມອບເຂົ້າ, ນ້ຳດື່ມຈຳນວນ 50 ຄົວເຮືອນ, ສ້ອມແປງເຮືອນປະຊາຊົນໄດ້ໜຶ່ງຫຼັງ. ຜູ້ເຂົ້າຮ່ວມທັງໝົດ 118 ສະຫາຍ, ຍິງ 34 ສະຫາຍ. ນອກຈາກນີ້ແລ້ວ, ໃນວັນທີ 1 ເມສາ 2026 ສາມອົງການຈັດຕັ້ງມະຫາຊົນກະຊວງປ້ອງກັນປະເທດ ກໍໄດ້ລົງເຄື່ອນໄຫວຢ້ຽມຢາມ, ຊຸກຍູ້ໃຫ້ກຳລັງໃຈ ແລະ ມອບເຄື່ອງບໍລິໂພກຈຳນວນໜຶ່ງ ລວມມູນຄ່າ 30 ລ້ານກີບ ໃຫ້ແກ່ບ້ານທີ່ຖືກຜົນກະທົບຈາກເຫດການພາຍຸລະດູຮ້ອນພັດຜ່ານ ເຮັດໃຫ້ຫຼາຍຄອບຄົວຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຢ່າງໜັກ, ໂດຍສະເພາະທີ່ຢູ່ອາໄສຂອງພະນັກງານນັກຮົບ ເປັນຕົ້ນເຮືອນຊານ ແລະ ຊັບສິນໄດ້ຮັບຄວາມເສຍຫາຍເປັນຈຳນວນຫຼາຍ. ພ້ອມທັງຢືນຢັນວ່າພວກເຮົາຈະຢືນຄຽງຂ້າງປະຊາຊົນ ແລະ ບັນດາຄອບຄົວທີ່ໄດ້ຖືກຜົນກະທົບຄັ້ງນີ້. ທ້ອງຖິ່ນ, ປະທານບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ, ຫຼາຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການມອບຮັບ ແລະ ເປີດນຳໃຊ້ບັນດາສີ່ໂຄງການຄັ້ງນີ້ປະກອບມີ ໂຄງການກໍ່ສ້າງເສັ້ນທາງປູຢາງພາຍໃນເມືອງຊຽງຄໍ້ ມີຄວາມກວ້າງ 4 ແມັດ ແລະ 6 ແມັດ, ມີຄວາມຍາວທັງໝົດ 11.2 ກິໂລແມັດ. ໂຄງການກໍ່ສ້າງຂົວເບຕົງຂ້າມນ້ຳມ້າ ເມືອງຊຽງຄໍ້ ມີຄວາມຍາວ 208.50 ແມັດ ແລະ ຄວາມກວ້າງ 10 ແມັດ. ໃນນີ້, ໜ້າທາງລົດແລ່ນກວ້າງ 7 ແມັດ ແລະ ຄົນຍ່າງ ທັງສອງຂ້າງກວ້າງຂ້າງລະ 1.50 ແມັດ. ໂຄງການກໍ່ສ້າງປັບພື້ນທີ່ດິນເດີ່ນຄ້າຍທະຫານ ແລະ ເສັ້ນທາງເບຕົງເສີມເຫຼັກ ມີຄວາມຍາວ 8.3 ກິໂລແມັດ. ໂຄງການກໍ່ສ້າງເສັ້ນທາງແຕ່ສາມແຍກນາຕອງຫາສົບດຸງ ຊາຍແດນລາວຫວຽດນາມ ແລະ ຊາຍແດນຫວຽດນາມລາວເມືອງຊຽງຄໍ້ ມີຄວາມຍາວ 21.25 ກິໂລແມັດ. ບັນດາໂຄງການດັ່ງກ່າວແມ່ນກະຊວງປ້ອງກັນປະເທດມອບໝາຍໃຫ້ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ດຳເນີນການກໍ່ສ້າງ, ເຊິ່ງໄລຍະເວລາຈັດຕັ້ງປະຕິບັດໂຄງການຕາມສັນຍາຮັບເໝົາແມ່ນ 36 ເດືອນ, ນັບແຕ່ວັນທີ 21 ມັງກອນ 2025 ຫາ 21 ມັງກອນ 2028. ແຕ່ຜ່ານການຈັດຕັ້ງປະຕິບັດຕົວຈິງ, ບໍລິສັດສາມາດປະຕິບັດສຳເລັດໂດຍໃຊ້ເວລາແຕ່ 19 ເດືອນ, ຈາກ 21 ມັງກອນ 2025 ຫາ 31 ມີນາ 2026. ການພັດທະນາພື້ນຖານໂຄງລ່າງສີ່ໂຄງການຄັ້ງນີ້ ກໍເພື່ອປະຕິບັດຕາມການມອບໝາຍຂອງສູນກາງພັກ ແນໃສ່ປັບປຸງຍົກລະດັບແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ຢູ່ເຂດຊົນນະບົດຫ່າງໄກສອກຫຼີກທຸລະກັນດານ ແລະ ພື້ນຖານປະຕິວັດເຂດວີລະຊົນແຫ່ງຊາດໃຫ້ມີທ່ວງທ່າດີຂຶ້ນເທື່ອລະກ້າວ, ໂດຍຖືເອົາວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດຮອບດ້ານ ເປັນໃຈກາງໃນການແກ້ໄຂຄວາມຫຍຸ້ງຍາກທັງທາງດ້ານແນວຄິດ ແລະ ພື້ນຖານໂຄງລ່າງຈຳນວນໜຶ່ງທີ່ມີຄວາມຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ, ເຊິ່ງສະແດງເຖິງຄວາມເປັນຫ່ວງເປັນໃຍຂອງສູນກາງພັກ ແລະ ລັດຖະບານ. ໂອກາດນີ້, ສະຫາຍ ພົນໂທ ວົງສອນ ອິນປານພິມ ພ້ອມດ້ວຍຕາງໜ້າຄູ່ຮ່ວມພັດທະນາ, ປະທານບໍລິສັດ PSL ກໍໄດ້ຕັດແຖບຜ້າເປີດນຳໃຊ້ຂົວຂ້າມນ້ຳມ້າ ເມືອງຊຽງຄໍ້ຢ່າງເປັນທາງການ. ຈາກນັ້ນ, ຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດຮອບດ້ານ ຂອງກະຊວງປ້ອງກັນປະເທດ ກໍໄດ້ມອບເຄື່ອງອຸປະກອນການແພດໃຫ້ຫ້ອງການສາທາລະນະສຸກເມືອງຊຽງຄໍ້ ມູນຄ່າ 400 ນ້ຳທາ. ພິທີຈັດຂຶ້ນໃນວັນທີ 1 ເມສາ 2026 ໂດຍການເປັນປະທານຂອງທ່ານ ພັນທະມິດ ຫຼວງລືໄຊ ຮອງຫົວໜ້າພະແນກຍຸຕິທຳແຂວງຫຼວງນ້ຳທາ, ມີທ່ານ ທອງວັນ ແກ້ວຫຼວງຕາ ນາຍບ້ານຫ້ວຍຫົກ, ພັນໂທ ຄຳມ່ວນ ສີປະເສີດ ຫົວໜ້າ ປກສ ກຸ່ມວມພຽງ ພ້ອມດ້ວຍທີມງານໂຄສະນາ ຕະຫຼອດຮອດປະຊາຊົນພາຍໃນບ້ານເຂົ້າຮ່ວມ. ກົດໝາຍທີ່ນຳມາເຜີຍແຜ່ຄັ້ງນີ້ປະກອບມີ ປະມວນກົດໝາຍອາຍາ, ກົດໝາຍວ່າດ້ວຍຢາເສບຕິດ, ກົດໝາຍວ່າດ້ວຍການຕ້ານການຄ້າມະນຸດ ແລະ ດຳລັດ 184/ລບ ລົງວັນທີ 10 ມີນາ 2021 ວ່າດ້ວຍການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດ. ຈຸດປະສົງແມ່ນເພື່ອເຮັດໃຫ້ອົງການປົກຄອງບ້ານ ແລະ ປະຊາຊົນພາຍໃນບ້ານໄດ້ຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດທີ່ປະກາດໃຊ້ໃນແຕ່ລະໄລຍະ, ທັງເປັນການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ທີ່ຈະເກີດຂຶ້ນໃນສັງຄົມ, ເປັນການຍົກສູງປະສິດທິພາບໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ໃຫ້ມີຄວາມເຂັ້ມແຂງ, ເຮັດໃຫ້ສັງຄົມມີຄວາມສະຫງົບສີວິໄລ ແລະ ຍຸຕິທຳ. ຜ່ານການເຜີຍແຜ່ເຫັນວ່າ ບັນດາຜູ້ເຂົ້າຮ່ວມຮັບຟັງໄດ້ໃຫ້ຄວາມສົນໃຈ ແລະ ຍົກບັນຫາຂຶ້ນມາສົນທະນາແລກປ່ຽນບົດຮຽນ, ປະກອບຄຳຄິດຄຳເຫັນຢ່າງມີບັນຍາກາດຟົດຟື້ນ. ໂອກາດດຽວກັນນີ້, ທີມງານຈາກພະແນກຍຸຕິທຳຍັງໄດ້ມອບປຶ້ມກົດໝາຍຈຳນວນໜຶ່ງໃຫ້ແກ່ອົງການປົກຄອງບ້ານອີກດ້ວຍ. ໃນຕອນທ້າຍພິທີ, ທ່ານ ພັນທະມິດ ຫຼວງລືໄຊ ໄດ້ມີຄຳເຫັນບາງບັນຫາທີ່ສຳຄັນ ເປັນຕົ້ນແມ່ນ ທ່ານໄດ້ເນັ້ນໜັກໃຫ້ຜູ້ທີ່ເຂົ້າຮ່ວມຮັບຟັງ ຈົ່ງມີສະຕິລະວັງຕົວ, ເປັນເຈົ້າການໃນການເຄົາລົບປະຕິບັດກົດໝາຍ, ພ້ອມກັນນຳເອົາເນື້ອໃນຂອງກົດໝາຍໄປຈັດຕັ້ງປະຕິບັດ, ຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນໜ້າທີ່ວຽກງານຕົວຈິງໃຫ້ມີຄວາມເຂັ້ມງວດ. ພິທີຈັດຂຶ້ນໃນວັນທີ 2 ເມສາ 2026 ໂດຍການເຂົ້າຮ່ວມຂອງທ່ານ ບຸນລັດ ລໍບານເຢັນ ເລຂາພັກເມືອງອາດສະພອນ, ທ່ານ ກອງແລ ອ່ອນຈັນທັນລືໄຊ ປະທານຄະນະກຳມະການປົກຄອງເມືອງອາດສະພອນ, ມີບັນດາຮອງເລຂາພັກເມືອງ, ຄະນະປະຈຳ, ກຳມະການພັກ, ຫົວໜ້າຫ້ອງການ, ນາຍບ້ານອ້ອມຂ້າງ, ພະນັກງານອາວຸໂສບຳນານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ຄຳເມີຍ ສາຍສຸລິວາດ ນາຍບ້ານໂພໄຊ ໄດ້ລາຍງານວ່າ ການກໍ່ສ້າງທາງເບຕົງເສັ້ນນີ້ ເປັນການຫັນເອົາແຜນພັດທະນາຂອງບ້ານໃຫ້ເປັນຈິງ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ, ແກ້ໄຂບັນຫາການສັນຈອນທີ່ຍາກລຳບາກໃນອະດີດ, ໂດຍສະເພາະໃນລະດູຝົນທີ່ເປັນຕົມ ແລະ ລະດູແລ້ງທີ່ເປັນຝຸ່ນ. ໂຄງການດັ່ງກ່າວມີຄວາມຍາວ 400 ແມັດ, ກວ້າງ 5 ແມັດ ແລະ ໜາ 15 ຊັງຕີແມັດ, ເລີ່ມຈາກທາງເຂົ້າວັດຫາສົ້ນບ້ານທາງທິດຕາເວັນຕົກ, ມູນຄ່າປະມານ 34 ລ້ານກີບ. ແຫຼ່ງທຶນໄດ້ມາຈາກການລະດົມພາຍໃນບ້ານ, ໂດຍມີ 200 ຄອບຄົວ, ປະກອບສ່ວນຄອບຄົວລະ 200,000 ກີບ, ລວມເປັນ 40 ລ້ານກີບ, ພ້ອມກັບແຮງງານຈາກປະຊາຊົນພາຍໃນບ້ານ. ໃນໂອກາດດຽວກັນ, ທ່ານ ບຸນລັດ ລໍບານເຢັນ ກໍໄດ້ສະແດງຄວາມຊົມເຊີຍຕໍ່ຄວາມສາມັກຄີ ແລະ ຈິດໃຈສະຫຼະຂອງປະຊາຊົນ, ພ້ອມທັງແນະນຳໃຫ້ການກໍ່ສ້າງດຳເນີນໄປຕາມຫຼັກວິຊາການ ເພື່ອໃຫ້ທາງມີຄຸນນະພາບ ແລະ ໃຊ້ງານໄດ້ຢ່າງຍາວນານ. ນອກນັ້ນ, ທາງຄະນະນຳເມືອງໄດ້ມອບເງິນ ວັນທີ 27 ມີນາ 2026 ໄດ້ມີກອງປະຊຸມສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວ ຫຼື ລາສແຄັບ ຂຶ້ນຢ່າງເປັນທາງການ ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ, ມີບັນດານັກສິລະປິນ, ນັກປະພັນເພງ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຜ່ານຮ່າງເອກະສານເປັນຕົ້ນແມ່ນ ຮ່າງກົດລະບຽບ ແລະ ແຜນເຄື່ອນໄຫວ ແລະ ເລືອກຕັ້ງເອົາຄະນະບໍລິຫານງານຂອງກຸ່ມນັກປະພັນເພງລາວ ເພື່ອກະກຽມສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວ ຫຼື ລາສແຄັບ ເພື່ອໃຫ້ເປັນຕົວແທນໃນການບໍລິຫານງານຮັກສາສິດ ແລະ ຜົນປະໂຫຍດອັນຊອບທຳໃຫ້ນັກປະພັນເພງ ກໍຄືສ້າງສັນໃຫ້ວົງການເພງໃນປະເທດເຮົາກ້າວໄປສູ່ສາກົນ. ໂອກາດນີ້ ທ່ານ ໄຊບັນດິດ ໄຊຍະວົງຄຳດີ ກ່າວວ່າ ອົງການລິຂະສິດຂອງນັກປະພັນເພງລາວ ເປັນອົງການຕາງໜ້າໃຫ້ນັກປະພັນເພງລາວ, ນັກຮ້ອງ, ນັກແຕ່ງເນື້ອຮ້ອງທຳນອງ ເພື່ອຈັດເກັບລິຂະສິດ ເພື່ອມາສ້າງອຸດສາຫະກຳກ່ຽວກັບດົນຕີຂອງລາວ, ສ້າງຄວາມເຂັ້ມແຂງອຸດສາຫະກຳດົນຕີຂອງລາວ, ເຮັດໃຫ້ເພງຂອງລາວມີລາຍຮັບຈາກການເກັບຄ່າລິຂະສິດ, ເຮັດໃຫ້ນັກປະພັນເພງ, ນັກຮ້ອງ, ຄ້າຍເພງ ມີກຳລັງໃຈໃນການສ້າງສັນຜົນງານ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບສິນທາງປັນຍາ, ເຊິ່ງຮັບຮູ້ສິດທາງດ້ານຈະລິຍະທຳ ແລະ ຮັບຮູ້ສິດທາງດ້ານເສດຖະກິດຂອງນັກປະພັນເພງ. ສະນັ້ນ, ອົງການດັ່ງກ່າວຈະມາເປັນຕົວແທນໃຫ້ຜູ້ສ້າງສັນຜົນງານໃນການຈັດເກັບຄ່າລິຂະສິດ, ບໍ່ວ່າຈະເປັນລິຂະສິດໃນການເປີດເພງໃນແອັບຕ່າງໆອອນລາຍ, ແອັບຕ່າງໆຂອງຮ້ານອາຫານ, ຄາຣາໂອເກະ ຫຼື ງານຄອນເສີດຕ່າງໆ, ເປັນການສ້າງອຸດສາຫະກຳດົນຕີສ້າງສັນຂອງປະເທດລາວ ໃຫ້ມີການພັດທະນາ ແລະ ກ້າວໜ້າຂຶ້ນເລື້ອຍໆ, ປະກອບສ່ວນໃນການສ້າງສາເສດຖະກິດຂອງປະເທດເຮົາ. ເປົ້າໝາຍການສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວນີ້ແມ່ນ ຈຸດປະສົງແມ່ນເພື່ອເປັນອົງການຕາງໜ້າໃຫ້ກັບນັກປະພັນເພງລາວ, ນັກຮ້ອງ, ນັກແຕ່ງເນື້ອຮ້ອງ, ນັກແຕ່ງທຳນອງ. ເພື່ອຫຍັງ? ເພື່ອມາເອີ້ນວ່າ ຈັດເກັບລິຂະສິດເນາະ ຂອງການແຕ່ງເພງ, ເຊິ່ງຫຼັງຈາກມີອົງການດັ່ງກ່າວນີ້ ເອີ້ນວ່າເຮົາຊິສາມາດ ເອີ້ນວ່າສ້າງອຸດສາຫະກຳກ່ຽວກັບດົນຕີຂອງລາວນີ້ ເອີ້ນວ່າສ້າງຄວາມເຂັ້ມແຂງໃຫ້ກັບອຸດສາຫະກຳດົນຕີລາວເນາະ, ເຮັດໃຫ້ເພງຂອງລາວນີ້ມີລາຍຮັບຈາກການເກັບຄ່າລິຂະສິດນີ້ ເຮັດໃຫ້ນັກແຕ່ງເພງ, ນັກຮ້ອງເນາະ, ຄ້າຍເພງ ມີກຳລັງໃຈເນາະ ໃນການສ້າງສັນຜົນງານເນາະ. ໂດຍສະເພາະແມ່ນການຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບສິນທາງປັນຍາ ທີ່ກົດໝາຍຊັບສິນທາງປັນຍາຂອງເຮົານີ້ຮັບຮູ້ສິດທາງດ້ານຈະລິຍະທຳ ແລະ ສິດທາງດ້ານເສດຖະກິດຂອງນັກປະພັນເພງ ຫຼືວ່າຜູ້ສ້າງສັນຜົນງານ. ສະນັ້ນແລ້ວ ອົງການດັ່ງກ່າວນີ້ຈະມາເປັນຕົວແທນໃຫ້ກັບຜູ້ສ້າງສັນຜົນງານໃນການ ເອີ້ນວ່າຈັດເກັບຄ່າລິຂະສິດ, ບໍ່ວ່າຈະເປັນຄ່າລິຂະສິດໃນການເປີດເພງໃນປັດຈຸບັນນີ້ໃນໂລກອອນລາຍ ຫຼືວ່າໃນແອັບຕ່າງໆເນາະ ຢູ່ໃນອອນລາຍ ຫຼືວ່າການເປີດເພງຢູ່ໃນຮ້ານອາຫານ, ຢູ່ໃນຄາຣາໂອເກະບໍ ຫຼືແມ້ແຕ່ຢູ່ໃນຄອນເສີດຕ່າງໆເນາະ. ອັນນີ້ເອີ້ນວ່າເປັນການສ້າງອຸດສາຫະກຳດົນຕີ ຫຼືວ່າສ້າງອຸດສາຫະກຳສ້າງສັນຂອງປະເທດລາວໃຫ້ມີການພັດທະນາ ແລະ ກ້າວໜ້າໄປເລື້ອຍໆ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດເນາະ, ປະກອບສ່ວນເຂົ້າໃນການສ້າງສາເສດຖະກິດສັງຄົມຂອງ ສປປ ລາວເນາະ, ເຮັດໃຫ້ປະເທດລາວນີ້ເນາະ ປະກອບສ່ວນເຂົ້າໃນ ເອີ້ນວ່າການສ້າງເສດຖະກິດທີ່ເປັນເອກະລາດຢ່າງແທ້ຈິງເນາະ. ໂອກາດທີ່ເຂົ້າຮ່ວມໃນກອງປະຊຸມຄັ້ງນີ້, ທ່ານ ອະທິສັກ ລັດຕະນະວົງ ຫຼື ສັກ ວົງເຊວ ຕາງໜ້ານັກສິລະປິນກໍໄດ້ໃຫ້ສຳພາດວ່າ. ກະມື້ນີ້ກະມາປະຊຸມກ່ຽວກັບການສ້າງຕັ້ງອົງກອນລິຂະສິດເນາະ ນັກປະພັນເພງລາວ ກະຢູ່ທົ່ວໂລກນີ້ເຂົາເຈົ້າຄົບຮອບ 100 ປີລະ ຖ້າເປັນຕົວສາກົນ. ບ້ານເຮົານະ ເຂົາຈັດຕັ້ງ ຕຳແດ່ໄໝ 100 ປີທີ່ຜ່ານມາແມ່ນຫຍັງ? ໝາຍຄວາມວ່າ ສິ່ງທີ່ໄດ້ຂອງນັກປະພັນເນາະ ເພງຫັ້ນນະ ເຂົາເຈົ້າໄດ້ມາເປັນ 100 ປີແລ້ວ. ບັດນີ້ເຮົາກໍຊິເລີ່ມເປັນຈຸດດີໃຫ້ຜູ້ທີ່ເປັນນັກຂຽນນັກແຕ່ງ ຊິໄດ້ຮູ້ວ່າຄຸນຄ່າຂອງເພງ ເນື້ອເພງເນື້ອຫຍັງເຮົາຫັ້ນນະ ມັນບໍ່ແມ່ນອັນທີ່ວ່າຂາຍເທື່ອດຽວຖິ້ມໄປເນາະ ຫຼືວ່າມັນແຕ່ງຂຶ້ນມາໄດ້ເງິນກ້ອນໜຶ່ງແລ້ວກໍຖິ້ມໄປ. ມັນບໍ່ໄດ້ມື້ນີ້ ມັນຊິໄດ້ມື້ໜ້າ ມັນຊິເປັນມູນໃຫ້ກັບລູກກັບຫຼານເນາະ ຊິເປັນກຽດຂອງຄອບຄົວ. ຖືວ່າເພງໃດທີ່ມັນເປັນເພງ ດັງ ເພງລະດັບຊາດ ເພງທີ່ຖືກຢິບຂຶ້ນມາກາຍເປັນເພງທີ່ວ່າເປັນເພງຂອງຍຸກສະໄໝຫັ້ນນະ ກະແຮ່ງຊິມີຄວາມໝາຍຫຼາຍ. ການສ້າງອົງການລາສແຄັບນີ້ກະແມ່ນຈຸດດີ ກະຄືເພິ່ນຊິເຂົ້າໄປໃຊ້ລະບົບສາກົນເນາະ ໃນການເຮັດກົດໝາຍກ່ຽວກັບເລື່ອງລິຂະສິດນີ້ແຫຼະ ກ່ຽວກັບຊັບສິນທາງປັນຍາເນາະ ຮ່ວມກັບກົມຊັບສິນແດ່ເນາະ ເພື່ອແບ່ງ ແລ້ວກະນອກຈາກນັ້ນກະຍັງມີຊ່ອຍໃນການຍຸຕິຂໍ້ຂັດແຍ່ງຕ່າງໆເນາະ ເພາະວ່າຜ່ານມາປະເທດເຮົາບໍ່ເຄີຍມີເນາະ ກ່ຽວກັບເລື່ອງລິຂະສິດ. ຫາກະມີມາແດ່ ຫົວຊາແດ່ ບໍ່ຫົວຊາແດ່ ຮູ້ແດ່ ບໍ່ຮູ້ແດ່ ບາງຄົນບໍ່ຮູ້ວ່າສິດຕົວເອງແມ່ນຫຍັງ ກະຖິ້ມໄປເນາະ. ບັດຮອດມື້ໜຶ່ງ ບັດຮອດຍຸກຢູທູບໄດ້ເງິນ ເອົ້າ ເພງນັ້ນຂ້ອຍແຕ່ງ ຂ້ອຍຢາກໄດ້ຄືນ ຂ້ອຍຢາກໄດ້ນີ້ ໃຜຊິມາເປັນຕົວກາງ ມີກົດລະບຽບຕົວໃດ ເປັນກົດທີ່ອ້າງອີງ ບໍ່ແມ່ນຄົນສອງຄົນໄປຖາມກັນເນາະ ໃຫ້ຜູ້ແຕ່ງໄປຖາມນຳຜູ້ຊື້ ໃຫ້ຜູ້ຊື້ມາຜິດກັບຜູ້ແຕ່ງ. ຈາກໂຕນີ້ຊິເປັນອົງກອນທາງການທີ່ຊິເບິ່ງແຍງໂຕນີ້ ແລ້ວພວກເຮົາກໍຊິໄດ້ມີໝ່ອງເຂົາເຈົ້າວ່າເສົາຕັ້ງເນາະ ມີກົດລະບຽບເປັນກາງ ໃຫ້ພວກເຮົາໄດ້ແກ້ໄຂບັນຫາຕ່າງໆເຫຼົ່ານີ້. ແລະທີ່ສຳຄັນກໍແມ່ນກໍຊິໄດ້ເຫັນແລ້ວວ່າ ຄຸນຄ່າຂອງເນື້ອເພງ ຂອງບົດປະພັນທີ່ເຮົາແຕ່ງ ມັນຊິຢູ່ຍາວໆເນາະ ມັນຊິສິບຊິຊາວ ຊິໄດ້ຢູ່ໄປຕະຫຼອດຈົນເຊັ່ນລູກເຊັ່ນຫຼານ. ໂຕນີ້ກໍຖືວ່າເປັນບາດກ້າວໃໝ່ຂອງບ້ານເຮົາ ຊ້າແດ່ ແຕ່ກໍຊິເລີ່ມຕົ້ນໄປຢ່າງເຂັ້ມແຂງ. ຫວັງວ່າມື້ນີ້ກໍຊິເລືອກຕັ້ງຄະນະຊຸດທຳອິດບໍລິຫານ ເພາະວ່າທັງເກົ້າທ່ານນີ້ກໍຊິເຂົ້າມາເບິ່ງແຍງ ແລ້ວກໍສ້າງກົດ ລວມໂຕກັນເພື່ອເຮັດກົດລະບຽບຕ່າງໆ ເພື່ອເປັນປະໂຫຍດແກ່ກັບສິລະປິນນັກແຕ່ງລາວຕໍ່ໄປ ຕໍ່ໄປເລື້ອຍໆ ເຈົ້າ. ໃນຕອນທ້າຍພິທີ ບັນດານັກສິລະປິນ, ນັກປະພັນເພງທີ່ເຂົ້າຮ່ວມ ຍັງໄດ້ໃຊ້ສິດຂອງຕົນເລືອກເອົາຄະນະບໍລິຫານງານຂອງອົງການລິຂະສິດຂອງນັກປະພັນເພງລາວ ລາສແຄັບ ເຊິ່ງເປັນເອກະພາບເລືອກເອົາທ່ານ ບຸນຫຼາຍ ກວ້າງມະນີວັນ ເປັນປະທານຄະນະບໍລິຫານງານອົງການລິຂະສິດຂອງນັກປະພັນເພງລາວ ລາສແຄັບ, ທ່ານ ຈິລະສັກ ສາຍສະໜິດ, ທ່ານ ວໍລະຈິດ ອິນທະລາພິທັກ ເປັນຮອງ, ທ່ານ ອຸດາໄລ ນູສີຫາລາດ, ທ່ານ ອະທິສັກ ລັດຕະນະວົງ, ທ່ານ ໂສພະນາ ແສງທອງ, ທ່ານ ພິມພາ ຄຳພາເຮືອງ, ທ່ານ ແອນລີ ປານຸວົງ, ທ່ານ ພູວົງ ພົມມະເທບ ເປັນຄະນະບໍລິຫານງານ. ນອກນັ້ນຍັງໄດ້ເລືອກທ່ານ ບົວເງິນ ຊາພູວົງ, ທ່ານ ຕວນ ມ້ວນຈັນ, ທ່ານ ຄຳພັນ ພົນທອງສີ, ທ່ານ ອະນຸສອນ ສິລິສັກດາ ແລະ ທ່ານ ນິກສັນ ໄຊຍະວົງ ເປັນຄະນະທີ່ປຶກສາ. ທ່ານ ພູວັນ ພູເລິງຫົງ ຮອງປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ກ່າວວ່າ ສະໂມສອນ V2A ໃນນະຄອນຫຼວງວຽງຈັນ ໄດ້ມີໂອກາດນຳພານັກກິລາເດີນທາງໄປເຂົ້າຮ່ວມລາຍການແຂ່ງຂັນຢູ່ປະເທດໄທ ຄືພາກອີສານຂອງໄທ ທີ່ຈັດຂຶ້ນຢູ່ແຂວງ ຫຼື ຈັງຫວັດຂອນແກ່ນ ໃນວັນທີ 15 ມີນາ 2026 ໄດ້ສົ່ງນັກກິລາໄປ 17 ນ້ອງ, ມີຫຼາຍລຸ້ນອາຍຸທີ່ໂດດເດັ່ນ ແລະ ຄວ້າຫຼຽນລາງວັນໄດ້ສອງນ້ອງ ຄື ລຸ້ນ 13 ຫາ 14 ປີ ແລະ ລຸ້ນ 14 ຫາ 15 ປີ. ຕາມເບິ່ງຜົນງານເຫັນວ່າ ຜູ້ທີ່ບໍ່ໄດ້ຫຼຽນກໍບໍ່ນ້ອຍໜ້າຕໍ່ກັບນັກກິລາເພື່ອນບ້ານ, ເຫັນວ່າໃກ້ຄຽງກັນ. ເຮົາພະຍາຍາມພັດທະນາເລື່ອງເຕັກນິກ, ເລື່ອງກຳລັງ ແລະ ທັກສະອື່ນໆ. ປັດຈຸບັນ ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ແມ່ນໄດ້ມີການຝຶກຊ້ອມນັກກິລາທຸກວັນ ເພື່ອສ້າງຄວາມພ້ອມກຽມເຂົ້າຮ່ວມແຂ່ງຂັນຢູ່ແຂວງສະກົນນະຄອນໃນເດືອນກໍລະກົດ, ໂດຍມີແຜນພັດທະນາກິລາລອຍນ້ຳເລີ່ມຈາກອະນຸຊົນ ແລະ ເຍົາວະຊົນ ແຕ່ອາຍຸ 5 ປີຂຶ້ນໄປ ຈົນຮອດມັດທະຍົມ 15 ຫາ 16 ປີ ເພື່ອພັດທະນາໃຫ້ໄດ້ມາດຕະຖານ, ສ້າງຄວາມພ້ອມ ກຽມເຂົ້າຮ່ວມງານມະຫະກຳກິລາແຫ່ງຊາດທີ່ແຂວງຈຳປາສັກ 2028. ເນື່ອງຈາກໃນຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໄລຍະຜ່ານມາ, ກິລາລອຍນ້ຳກໍເປັນປະເພດກິລາໜຶ່ງທີ່ຄວ້າຫຼຽນລາງວັນໄດ້ຫຼາຍທີ່ສຸດໃຫ້ກັບເຈົ້າພາບ. ສະໂມສອນຢູ່ໃນນະຄອນຫຼວງເຮົາເນາະ ໄດ້ມີໂອກາດທີ່ໄດ້ເຂົ້າຮ່ວມການແຂ່ງຂັນຊິງແຊ້ມແຫ່ງປະເທດໄທພາກ 3 ກໍຄືພາກອີສານຂອງໄທ ລວມທັງໝົດ 17 ຈັງຫວັດຂອງເຂົາເນາະ ທີ່ຈັດຂຶ້ນຢູ່ທີ່ຂອນແກ່ນເມື່ອວັນທີ 15 ມີນາເມື່ອຜ່ານມາເນາະ. ຂ້າພະເຈົ້ານີ້ໃນນາມຮອງປະທານສະຫະພັນນະຄອນຫຼວງ ກໍໄດ້ລົງໄປຕິດຕາມຢ່າງໃກ້ຊິດກັບນັກກິລາຂອງນະຄອນຫຼວງເຮົາ ວ່າມີຜົນງານເຊິ່ງແບບໃດແດ່ ແລ້ວມີຜົນງານແນວໃດ ມີຂໍ້ບົກຜ່ອງໂຕໃດ ໂຕທີ່ຍັງບໍ່ໄດ້ຄາດໝາຍ ໂຕໃດທີ່ໄດ້ຄາດໝາຍ ເຮົາກໍຈະນຳອອກມາລາຍງານ ແລະ ເປັນຄຳເຫັນໃນກອງປະຊຸມ ແລ້ວກໍຊິປັບປຸງຂຶ້ນຕື່ມ. ຊິງແຊ້ມແຫ່ງປະເທດໄທຢູ່ຂອນແກ່ນຫວ່າງແລ້ວນີ້ ແມ່ນເຮົາສົ່ງນັກກິລາໄປ 17 ນ້ອງ ດ້ວຍແຕ່ 17 ນ້ອງນີ້ກໍມີຫຼາຍລຸ້ນອາຍຸກັນ ແລ້ວໃນນັ້ນນີ້ທີ່ໂດດເດັ່ນ ໄດ້ຫຼຽນກໍມີຢູ່ສອງນ້ອງ ລຸ້ນອາຍຸ 13 14 ປີ ແລະ 14 15 ປີ ແລະ ຕາມເບິ່ງຜົນງານຂອງເດັກນ້ອງນັກກິລາເຮົາກະ ຜູ້ທີ່ບໍ່ໄດ້ຫຼຽນກໍບໍ່ແມ່ນວ່ານ້ອຍໜ້າຕໍ່ກັບນັກກິລາເພື່ອນບ້ານ ກໍສູສີກັນຢູ່. ເຮົາກໍພະຍາຍາມທີ່ຈະປັບປຸງເລື່ອງ ບໍ່ວ່າຈະເລື່ອງເຕັກນິກ ເລື່ອງກຳລັງ ເລື່ອງທຸກຢ່າງໃນວິຊາສະເພາະຂອງລອຍນ້ຳເຈົ້າ. ຖ້າວ່າເປັນງານທີ່ທາງການທີ່ຂຶ້ນພາຍໃຕ້ກະສະມາຄົມລອຍນ້ຳແຫ່ງຊາດໄທນີ້ ເປັນງານທຳອິດຂອງນັກກິລານະຄອນຫຼວງເຮົາທີ່ໄດ້ໄປຮ່ວມ. ປັດຈຸບັນນີ້ເຮົາກໍຊ້ອມ ນັກກິລາເຮົາກໍຊ້ອມໄປທຸກມື້ເນາະ ໄປຊ້ອມໄປທຸກມື້ດ້ວຍຫຼາກຫຼາຍບົດຮຽນໄປ. ງານແຂ່ງຂັນທີ່ຕໍ່ມານີ້ອາດຈະມີງານແຂ່ງຂັນ ເພິ່ນກໍເຊີນເຮົາມາໃນງານແຂ່ງຂັນຂອງຢູ່ງານແຫ່ງສະມາຄົມແຫ່ງຊາດໄທ ງານຢູ່ທີ່ສະກົນນະຄອນ ຢູ່ເດືອນ 7 ກຳລັງຊິມານີ້ ແລ້ວກໍຍັງມີງານບາງງານທີ່ເພິ່ນຍັງເຊີນຈາກສະມາຄົມລອຍນ້ຳແຫ່ງປະເທດຫວຽດນາມ ເພິ່ນກໍເຊີນມາ ແລ້ວເຮົາກໍຈະເບິ່ງຕົວຈິງວ່ານັກກິລາເຮົາຜູ້ໃດທີ່ສາມາດໄດ້ຄາດໝາຍ ແລ້ວເຮົາຈະສົ່ງໄປຮ່ວມ. ສຳລັບນັກກິລາທີ່ເດີນທາງໄປຮ່ວມແຂ່ງຂັນ ແລະ ຄວ້າຫຼຽນລາງວັນໄດ້ທີ່ປະເທດໄທໃນຄັ້ງຜ່ານມານີ້ ປະກອບມີນ້ອງມູຊາ ອາຍຸ 15 ປີ ກຳລັງສຶກສາຢູ່ຊັ້ນມັດທະຍົມສົມບູນປີທີ 4 ເຊິ່ງໄປແຂ່ງຢູ່ຂອນແກ່ນໄດ້ສາມຫຼຽນທອງ ແລະ ທ້າວພອນສະຫວັນ ວົງພະຈັນ ອາຍຸ 13 ປີ ຮຽນຢູ່ມັດທະຍົມສົມບູນປີ 3 ຄວ້າໄດ້ໜຶ່ງຫຼຽນຄຳ ແລະ ສອງຫຼຽນເງິນ. ໂດຍ ສະບາຍດີ ເຮົາຊື່ອັນຍາລິນ ພູລົງຫົງ ຊື່ຫຼິ້ນເຮົາແມ່ນໂມຊາ. ເຮົາໄປແຂ່ງຢູ່ຂອນແກ່ນ ເຮົາແຂ່ງ 50 ຟຣີສະຕາຍ 50 ກົບກັບ 200 ຟຣີ ກັບ 100 ແມັດຟຣີ ກັບ 100 ແມັດຟຣີ. ເຮົາໄດ້ສາມຫຼຽນທອງແດງໃນລາຍການ 50 ກົບ 100 ແມັດກົບກັບ 200 ຟຣີ. ໂດຍເຮົາຮູ້ສຶກພູມໃຈໃນຕົວເອງທີ່ສາມາດໄດ້ແຂ່ງຢູ່ໄທ ໃນນາມລາວ ແລະ ໄດ້ສາມາດໄດ້ຫຼຽນມາໃຫ້ຊັບພອດຢູ່ລາວ. ໂດຍເປົ້າໝາຍເຮົາກະໃຫ້ລອຍໃຫ້ເຂັ້ມແຂງດີກວ່ານີ້ ອີກ 2-3 ປີນີ້ເຮົາກະຊິໄດ້ມີແຂ່ງຢູ່ກິລາແຫ່ງຊາດ 2028 ຢູ່ຈຳປາສັກ. ໂດຍຄວາມຫວັງເຮົາກໍຢາກເປັນນັກກິລາທີມຊາດໃນອະນາຄົດ. ຫຼານມີຊື່ວ່າທ້າວພອນສະຫວັນ ວົງພະຈັນ ຊື່ຫຼິ້ນຊື່ຕົ້ນນ້ຳ. ຫຼານໄດ້ໄປແຂ່ງຢູ່ໄທມາ ໄດ້ໄປແຂ່ງມີລາຍການຄື 800 ແມັດຟຣີ 200 ຟຣີ ແລ້ວກະ 200 ບັດເຕີຟລາຍ. ຫຼານໄດ້ຄວ້າເອົາຫຼຽນຢູ່ໄທມາສາມຫຼຽນ, ໜຶ່ງຫຼຽນຄຳ, ສອງຫຼຽນເງິນ ແລະ ຫຼຽນທີສອງແມ່ນຫຼຽນເງິນ. ຮູ້ສຶກພາກພູມໃຈໃນຕົວເອງຫຼາຍທີ່ໄດ້ໄປຄວ້າເອົາຫຼຽນຄຳ ແລະ ຫຼຽນເງິນຢູ່ໄທມາ. ສຳລັບກິລາລອຍນ້ຳນີ້ມີຄວາມມຸ່ງໝັ້ນຫຼາຍ, ຢາກເຮັດໃຫ້ຕົວເອງພູມໃຈ ແລະ ພັດທະນາຕົວເອງຂຶ້ນ, ປະສົບການຂອງຕົນເອງ ແລະ ມຸ່ງໜ້າໃຫ້ເຮົາຝຶກຝົນຕົວເອງໃຫ້ດີຂຶ້ນ ແລະ ເອົາໃໝ່. ເພື່ອສ້າງຂວັນກຳລັງໃຈ ແລະ ຊົມເຊີຍຜົນສຳເລັດຂອງຄະນະຄູຝຶກ ແລະ ນັກກິລາທີ່ຄວ້າຫຼຽນລາງວັນໃນຄັ້ງນີ້, ທ່ານນາງ ໂບນິຕ້າ ວົງມີໄຊ ເຈົ້າຂອງຜະລິດຕະພັນລາວ ໂບນິຕ້າໜັງເຂັມ ໄດ້ປະກອບສ່ວນຊຸກຍູ້ເງິນຈຳນວນ 5 ລ້ານກີບໃຫ້ກັບນ້ອງມູຊາ ແລະ ນ້ອງພອນສະຫວັນ ເພື່ອເປັນກຳລັງໃຈ ແລະ ແຮງຜັກດັນໜຶ່ງໃນການພັດທະນາທັກສະກິລາລອຍນ້ຳຂອງນ້ອງໆໃຫ້ເກັ່ງຂຶ້ນ ແລະ ປະສົບຜົນສຳເລັດຕາມຄວາມຝັນ. ສະບາຍດີ, ຂ້າພະເຈົ້າເຈົ້າຂອງແບຣນໂບນິຕ້າໜັງເຂັມ ມື້ນີ້ໄດ້ມາຊຸກຍູ້ເນາະ ເງິນຈຳນວນໜຶ່ງໃຫ້ກັບນັກກິລາລອຍນ້ຳເນາະ ເພື່ອເປັນການຜັກດັນໃຫ້ນ້ອງໆໄດ້ມີຄວາມພັດທະນາເນາະ ທີ່ຈະໄປແຂ່ງເນາະ ຕ່າງປະເທດຕໍ່ໄປ. ສຳລັບຕ້າເອງ ຕ້າກໍຢາກໃຫ້ນ້ອງໆລຸ້ນໃໝ່ເນາະ ໄດ້ສະແດງຄວາມເນາະ ສາມາດຂອງຕົວເອງ ກໍເລີຍຢາກເປັນການຜັກດັນ. ສຳລັບຕ້າເອງກະເລັງເຫັນເນາະ ຄວາມຕັ້ງໃຈຂອງຮອງປະທານເນາະ ສະຫະພັນລອຍນ້ຳນະຄອນຫຼວງເນາະ ກໍເລີຍວ່າໄດ້ມີການຊຸກຍູ້ເພິ່ນ ເພື່ອໃຫ້ເພິ່ນໄດ້ໄປຕໍ່ຍອດ ແລະ ຜັກດັນນ້ອງໆຕໍ່. ນອກນີ້, ນາງ ໂບນິຕ້າ ວົງມີໄຊ ຜູ້ທີ່ໃຫ້ການຊຸກຍູ້ນັກກິລາຄັ້ງນີ້ຍັງໃຫ້ຮູ້ວ່າ ການມອບເງິນຊຸກຍູ້ໃຫ້ນ້ອງໆນັກກິລາລອຍນ້ຳທີ່ເປັນຕົວແທນໃຫ້ນະຄອນຫຼວງວຽງຈັນ ກໍຄືໃນລະດັບປະເທດຄັ້ງນີ້ ແມ່ນເປັນສ່ວນໜຶ່ງເພື່ອເປັນກຳລັງໃຈ ແລະ ເພື່ອຜັກດັນໃຫ້ນ້ອງໆໄດ້ພັດທະນາທັກສະໃຫ້ເກັ່ງຂຶ້ນ, ໃຫ້ນ້ອງໆມີຄວາມໝັ້ນໃຈ ເພື່ອກາຍເປັນຕົວແທນຂອງນະຄອນຫຼວງວຽງຈັນໃນການໄປແຂ່ງຂັນຢູ່ພາຍໃນ ແລະ ຕ່າງປະເທດ. ທີ່ສຳຄັນກໍເປັນການໃຫ້ກຳລັງໃຈບັນດາຄູຝຶກ ແລະ ເຫັນໄດ້ເຖິງຄວາມມຸ່ງໝັ້ນຕັ້ງໃຈຂອງທ່ານຮອງປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ທີ່ໃຫ້ຄວາມສຳຄັນ ແລະ ມີຈິດໃຈຢາກພັດທະນານັກກິລາລອຍນ້ຳຢ່າງແທ້ຈິງ, ເຊິ່ງປັດຈຸບັນເພິ່ນກໍເປີດສອນລອຍນ້ຳຄວບຄູ່ໄປກັບການຝຶກຊ້ອມນັກກິລາທຸກໆວັນ ຢູ່ທີ່ສະໂມສອນກິລາລອຍນ້ຳ V2A. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ມີນາ 2026 ທີ່ຫ້ອງການບ້ານໂນນສະຫວ່າງ ໂດຍການເປັນປະທານຂອງທ່ານ ພູວົງ ບຸນຊູ ປະທານຄະນະກຳມະການປົກຄອງແຂວງວຽງຈັນ, ມີບັນດາຄະນະນຳຂອງແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ຄະນະຈັດຕັ້ງເມືອງ 11 ເມືອງ, ຫົວໜ້າກອງບັນຊາການ ປກສ ປກສ ເມືອງ, ມີຫ້ອງການອ້ອມຂ້າງ, ນາຍບ້ານ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສວຍ ວົງສາລາດ ປະທານຄະນະກຳມະການປົກຄອງເມືອງວຽງຄຳ ໄດ້ຂຶ້ນຜ່ານບົດລາຍງານການກະກຽມສ້າງຕັ້ງຕາແສງໂພນໝີວ່າ, ຕາແສງໂພນໝີຕັ້ງຢູ່ທີ່ບ້ານໂນນສະຫວ່າງ ເປັນເຂດພູພຽງ, ນອນຢູ່ໃນເຂດເທດສະບານຂອງເມືອງວຽງຄຳ ແຂວງວຽງຈັນ, ມີພົນລະເມືອງທັງໝົດ 12,390 ຄົນ, ຍິງ 6,225 ຄົນ ແລະ ມີແປດບ້ານທີ່ຂຶ້ນກັບ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງເຫັນວ່າ, ຕາແສງໂພນໝີແມ່ນມີມາດຖານເງື່ອນໄຂ, ໂຄງປະກອບກົງຈັກ ແລະ ບຸກຄະລາກອນຄົບຖ້ວນ ຕາມຄຳແນະນຳການສ້າງຕັ້ງຕາແສງຂອງຄະນະຈັດຕັ້ງສູນກາງພັກ, ມີທີ່ຕັ້ງດ້ານພູມສາດທີ່ເໝາະສົມແກ່ການປົກຄອງ ແລະ ການສະໜອງການບໍລິການຂອງລັດໃຫ້ແກ່ປະຊາຊົນ, ມີຈຳນວນພົນລະເມືອງເໝາະສົມທີ່ໄດ້ຕາມມາດຖານທີ່ກຳນົດໄວ້, ເຊິ່ງໂຄງປະກອບກົງຈັກຂອງຄະນະກຳມະການປົກຄອງຕາແສງໂພນໝີ ມີຫ້າໜ່ວຍງານ, ດ້ານໂຄງປະກອບບຸກຄະລາກອນ, ຄະນະກຳມະການປົກຄອງຕາແສງປະກອບດ້ວຍ ປະທານໜຶ່ງທ່ານ, ຮອງປະທານສອງທ່ານ, ຄະນະກຳມະການຄວບຕຳແໜ່ງຫົວໜ້າໜ່ວຍງານຫ້າທ່ານ ແລະ ພະນັກງານຊ່ວຍວຽກທີ່ບໍ່ແມ່ນລັດຖະກອນຈຳນວນຫ້າທ່ານ. ຈາກນັ້ນ, ທ່ານ ເພັດສະໝອນ ກຳບຸນລ້ຽງ ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງ. ປະທານຄະນະກຳມະການປົກຄອງແຂວງວຽງຈັນຕົກລົງເຫັນດີສ້າງຕັ້ງຕາແສງໂພນໝີຂຶ້ນກັບເມືອງວຽງຄຳ ແຂວງວຽງຈັນ. ໃນພິທີ, ທ່ານ ພູວົງ ບຸນຊູ ກໍໄດ້ມີຄຳເຫັນໂອ້ລົມ ແລະ ຕອນທ້າຍພິທີ, ທ່ານພ້ອມດ້ວຍຄະນະ ຍັງໄດ້ໃຫ້ກຽດຂຶ້ນເປີດປ້າຍພິທີປະກາດສ້າງຕັ້ງຕາແສງໂພນໝີ ເມືອງວຽງຄຳ ແຂວງວຽງຈັນ ພ້ອມທັງລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄຸນໃນພິທີອີກດ້ວຍ.